ເຄເນາະ, ມື້ນີ້ຈະມາແນະນຳການສ້າງຕາຕະລາງໃນ Excel ເນາະ ແບບງ່າຍໆ ກໍຄືສ້າງຕາຕະລາງໄດ້ ແລ້ວກໍເພີ່ມຖັນເພີ່ມແຖວບາງບ່ອນທີ່ເຮົາຕ້ອງການເພີ່ມເນາະ ແລ້ວກໍຈັດເນາະ ຈັດວ່າຈະປັບຄໍລັມໃດແຖວໃດໃຫ້ມັນໃຫຍ່ແມ່ນນ້ອຍໄດ້ເນາະ ແລ້ວກໍວິທີລົບຖັນລົບແຖວເນາະ. ໂອເຄ ຕົວຢ່າງປະມານນີ້ເນາະ, ຂ້ອຍຈະລອງສ້າງໃຫ້ເບິ່ງເນາະ. ໂອເຄ ດຽວຂ້ອຍຈະເປີດຊີດໃໝ່ອີກຕົວໜຶ່ງຂຶ້ນມາເລີຍ. ໂອເຄ ກ່ອນອື່ນໝົດປັບເອົາປະມານ 12 ຟອນ ເອົາເພັດສະຫຼາດ OT ແລ້ວກັນ ເພັດສະຫຼາດ OT. ໂອເຄ ປະມານນີ້ເນາະ. ກ່ອນອື່ນໝົດທີ່ເຮົາຈະສ້າງໄດ້ ເຮົາຕ້ອງມາເບິ່ງວ່າເຮົາມີຈັກແຖວ ແລະ ຈັກຖັນເນາະ. ໃນທີ່ນີ້ຂ້ອຍຈະມີ ໜຶ່ງ ສອງ ສາມ ສີ່ເນາະ, ໄລ່ທີເດີເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ. ຂ້ອຍຈະມີຢູ່ເກົ້າຖັນເນາະ ເກົ້າຖັນ. ແລ້ວແຖວເດ ມີຈັກແຖວ? ແຖວ ນັບທາງລຸ່ມມາກໍໄດ້ເນາະ ໜຶ່ງ ສອງ ສາມ ສີ່ ຫ້າເນາະ ຫ້າ. ແລ້ວສັງເກດເບິ່ງຈຸດນີ້ເນາະ ຈິງໆມັນຈະເປັນຫົກກັບຕົວນີ້ກ່ອນເນາະ ແລ້ວຈຶ່ງມາເຈັດກັບຕົວນີ້ເນາະ. ໂອເຄ ຈະມີເຈັດເນາະ ຖັນເກົ້າຖັນ ແຖວເຈັດແຖວເນາະ. ໂອເຄ ເຮົາກໍມາເລືອກເອົາເລີຍ ລາກຈັ່ງຊີ້ໄປໂລດເນາະ. ສັງເກດເບິ່ງຈຸດນີ້ເນາະ ເມື່ອກີ້ເຮົາມີເກົ້າກັບເຈັດເນາະ ເຮົາກໍລາກໄປເກົ້າຖັນເມື່ອກີ້ກ່ອນ ແປດເນາະ ເກົ້າແລ້ວເນາະ. ໂອເຄ ເກົ້າ ແລ້ວກໍລາກລົງມາເຈັດ. ໂອເຄ ຈະເຫັນວ່າເປັນເຈັດຄູນເກົ້ານີ້ແຫຼະເນາະ ກໍຄືເຈັດແຖວ ແລ້ວກໍເກົ້າຖັນເນາະ. ໂອເຄ ຮອດນີ້ແລ້ວກໍປຶບ ວາງເມົາເນາະ. ຫຼັງຈາກນັ້ນມາຈຸດນີ້ເນາະ ມາຈຸດທີ່ເຮົາຈະສ້າງຕາຕະລາງເນາະ ຄລິກໃສ່ ແລ້ວກໍມາເລືອກຕົວນີ້ເນາະ. ໂອເຄ ມັນກໍຈະໄດ້ມາແລ້ວເນາະ. ຫຼັງຈາກມັນໄດ້ແລ້ວກໍມາປ້ອນຂໍ້ມູນຕາມເມື່ອກີ້ເລີຍເນາະ. ດຽວຂໍຂະຫຍາຍມັນແປັບ. ໂອເຄ ຫຼັງຈາກທີ່ເຮົາສ້າງທຸກຕາຕະລາງ ທຸກຄໍລັມຕົວນີ້ເນາະ ມັນຈະສະເໝີກັນໝົດ ມີເນາະ ລວງກວ້າງຂອງມັນນີ້ເນາະ ສ່ຳກັນໝົດ. ແຕ່ວ່າໃນເອກະສານເຮົາແນ່ນອນມັນຈະບໍ່ສ່ຳກັນເນາະ ມັນຈະມີບາງບ່ອນທີ່ນ້ອຍ ແລະ ບາງບ່ອນອາດຈະກວ້າງຈັ່ງຊີ້ຫຍັງເນາະ ບາງບ່ອນອາດຈະມີການລຶບແຖວລຶບຖັນຫຍັງກໍມີເນາະ. ໂອເຄ ແລ້ວເຮົາຈະມາເບິ່ງເນາະ ດຽວຈະກັອບຕົວນີ້ໄປໃສ່ເລີຍເນາະ ຫຼືວ່າພິມເອົາກໍໄດ້ເນາະ ແຕ່ຂ້ອຍຈະກັອບໄປເພື່ອບໍ່ເສຍເວລາ. ໂອ້ຍ ກັອບບໍ່ໄດ້ເນາະ ກັອບແລ້ວມັນຈະໄດ້ເລີຍ. ໂອເຄ ດຽວຄິດຕ້ອງໄດ້ພິມເອົາ ລຳດັບຊື່ນາມສະກຸນເນາະ. ໂອເຄ ພິມເອົາກໍໄດ້ ລຳດັບ. ໂອເຄ ດຽວຂ້ອຍພິມແລ້ວ ແລ້ວກໍຂ້ອຍຈະມາຕໍ່ໃຫ້ເບິ່ງອີກເທື່ອໜຶ່ງເນາະ. ຫຼັງຈາກທີ່ຂ້ອຍໄດ້ພິມໃນສ່ວນຫົວມານີ້ເນາະ ເປັນທີ່ຮຽບຮ້ອຍປະມານນີ້ເນາະ. ໂອເຄ ໃນສ່ວນຫົວເນາະ ດຽວ ໂອເຄ ໃນສ່ວນຫົວຕົວນີ້ເນາະ ເປັນທີ່ຮຽບຮ້ອຍເນາະ ແຕ່ວ່າເຮົາຕ້ອງມາຕັດ ມາດັດແປງມັນຈັ່ງຊີ້ເນາະ ໃຫ້ມັນເປັນຮູບຮ່າງປະມານນີ້ເນາະ. ໂອເຄເນາະ ສັງເກດວ່າຕອນນີ້ມັນຍັງບໍ່ເປັນຕາຕະລາງຂັ້ນໄປໝົດເນາະ ແຕ່ວ່າເຮົາຕ້ອງການໃຫ້ມັນເປັນຈັ່ງຊີ້ເນາະ ລຳດັບຊື່ນາມສະກຸນເນາະ ທີ່ຢູ່ມັນຕ້ອງເປັນຈັ່ງຊີ້ເນາະ ຕ້ອງໄດ້ລົບແຖວລົບຖັນມັນເນາະ ເພດ ແລ້ວກໍເບີໂທເນາະ. ໂອເຄ ຈຸດທີ່ເຮົາຕ້ອງແປງເນາະ. ໂອເຄ ເຮົາຈະມາເບິ່ງລຳດັບເນາະ ເຮົາຕ້ອງໄດ້ລົບຕົວນີ້ມັນອອກເນາະ ເຮົາກໍລາກຈັ່ງຊີ້ ຊື່ຫຍັງກໍໄດ້ ນາມສະກຸນ ໂອເຄ ທີ່ຢູ່ເນາະ ມັນຈະກວມຢູ່ປະມານນີ້ເນາະ ເຮົາກໍມາລາກເອົາສາມອັນນີ້ເນາະ ທີ່ຢູ່ ປຶບ ເພດມັນມີສອງອັນຕົວນີ້ເນາະ ເຮົາກໍມາລາກຕົວນີ້ມັນ ລົບ ເບີໂທມັນ ລົບໄປ ລົບໄປ. ໂອເຄ ດຽວຈະມາຈັດຢູ່ເບື້ອງກາງ. ໂອເຄ ໂອເຄ ຖ້າເຮົາໄດ້ແລ້ວເນາະ ສ່ວນຫົວມັນນີ້ເນາະ. ປະມານນີ້ເນາະ. ແຕ່ວ່າເລີຍເອົາຂໍ້ມູນເຂົ້າໄປກ່ອນເນາະ ຂ້ອຍຈະຂໍກັອບເລີຍເນາະ ກົດ C Ctrl V ໂອເຄ. ສັງເກດເນາະ ມັນຈະນ້ອຍເກີນໄປເນາະ ບາງຈຸດ ບາງຈຸດກໍຈະໃຫຍ່ເກີນໄປຈັ່ງຊີ້ເນາະ. ດຽວເຮົາຈະມາປັບ ສຳລັບວິທີປັບແມ່ນເຮົາຈະລາກເມົາສ໌ມາຈັບແຕ່ລະຫວ່າງຂອງຕົວນີ້ເນາະ ຂອງ A B C ຢ່າງນີ້ເນາະ. ໂອເຄ ສັງເກດວ່າລູກສອນຈະກາຍເປັນສອງທິດເນາະ ປຶບ ມາປຶບ ໂອເຄ ສອງທິດເຮົາກໍຫຍັບໄປ ຫຍັບໄປຕາມຄວາມເໝາະສົມເນາະ. ໂອເຄ ນີ້ກໍຈະປະມານນີ້ ນາມສະກຸນມັນແຄບໂພດ ອາດຈະຫຍັບໃຫ້ມັນກວ້າງອີກໜ້ອຍໜຶ່ງ. ບ້ານເມືອງແຂວງກໍປະມານນີ້ພໍແລ້ວ. ເຂດນີ້ກວ້າງໂພດ ຊິຫຍັບເຂົ້າໄປໜ້ອຍໜຶ່ງ. ໂອເຄ ເບີໂທນີ້ເນາະ ສັງເກດວ່າມັນບໍ່ພໍເນາະ ເຮົາຕ້ອງໄດ້ຫຍັບໃຫ້ມັນມາຮອດພີ້ເນາະ. ໂອເຄ ກໍມາລາກມາຫຍັບ. ໂອເຄ ໂອເຄ ກໍປະມານນີ້ເນາະ ຖືວ່າເຮົາໄດ້ສ້າງຕາຕະລາງເປັນທີ່ຮຽບຮ້ອຍແລ້ວເນາະ. ໂອເຄເນາະ ສຳລັບຄລິບນີ້ເນາະ ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.